ຕໍ່ໄປນີ້ ນ້ຳຕານຈະມາແບ່ງປັນປະຫວັດຄວາມເປັນມາ ກິດຈະກຳເຊິ່ງຄູ່ບ່າວສາວຫຼິ້ນມ່ວນຊື່ນໃນຍາມບຸນກິນຈຽງ, ເຊິ່ງເປັນໜຶ່ງວັດທະນະທຳຂອງເຜົ່າມົ້ງເພື່ອເລືອກຄູ່ຄອງ, ເຊິ່ງກໍຄືການໂຍນໝາກຄອນ. ໝາກຄອນຕາມຄວາມເຊື່ອໃນສະໄໝກ່ອນ ວ່າມີລູກສາວເສດຖີຄົນໜຶ່ງທີ່ມີຄວາມສວຍງາມທີ່ສຸດ ຈົນບໍ່ມີໃຜກ້າມາລົມ, ລາວຈຶ່ງເກີດເປັນຄົນທີ່ຂາດຄູ່ຮ່ວມຊີວິດ. ມີມື້ໜຶ່ງລາວໄດ້ຮ້ອງໄຫ້ໄປຕາມທາງ, ຍ້ອນລາວມີຄວາມຄິດຕ່ຳຕ້ອຍນ້ອຍໃຈ. ລາວໄດ້ໄປພົບພໍ່ເຖົ້າຄົນໜຶ່ງ, ພໍ່ເຖົ້າຈຶ່ງໄດ້ແນະນຳລາວວ່າ ໃຫ້ເຈົ້າຫຍິບຜ້າເປັນໜ່ວຍມົນໆ, ພໍຮອດມື້ຂຶ້ນຄ່ຳ 1 ເດືອນຈຽງ, ໃຫ້ພໍ່ເຈົ້າຮຽກເອີ້ນເອົາຊາຍໜຸ່ມຖົງຜ້າອາພອນ ມາຮັບເອົາລູກໝາກຄອນ. ຖ້າຜູ້ໃດຮັບໄດ້ ຈະໄດ້ເປັນຄູ່ຄອງຂອງເຈົ້າ. ສະນັ້ນໃນທຸກປີຮອດບຸນກິນຈຽງ, ບ່າວສາວຈະນຸ່ງເຄື່ອງເອ້ປະດັບດ້ວຍເງິນຄຳມາຫຼິ້ນໝາກຄອນ ເພື່ອເລືອກຄູ່ຄອງຂອງຕົນ. Li hais los ntawd yog keeb kwm ntawm peb Hmoob hais txog kev pov pob lom zem nyob rau txhua xyoo. Txuas ntxiv mus thov ua tsaug ntau rau xov tooj cua Tub Ntxhais Hluas uas tseem muaj lub hwj chim rau kuv los piav txog keeb kwm ntawm peb Hmoob kev pov pob kom peb txhua tus ho tau kawm paub ua ke. Txawm hais tau tsis raug koj tus mloog siab los thov ho zam lub txim pub thiab.